ສົງຄາມລັບອິນໂດຈີນ. ໃນຕົ້ນປີ 1965 ກອງປ້ອງກັນຍົນຮົບອາກາດໂຊວຽດໄດ້ຮັບຄຳສັ່ງໃຫ້ກຽມພ້ອມສູ້ຮົບ, ໂດຍໄດ້ໃຫ້ຄັດເລືອກເອົານາຍ ແລະ ພົນທະຫານທີ່ດີທີ່ສຸດ ແລະ ເກັ່ງທີ່ສຸດເຂົ້າປະຈຳການໃນກົມກອງ. ການປະຈຳການແມ່ນຢູ່ໃນເງື່ອນໄຂສະພາບແວດລ້ອມທີ່ສົງຄາມທີ່ສຸດ. 1965 ກອງດັ່ງກ່າວໄດ້ສົ່ງລົງໄປໃຕ້, ແຕ່ລະຄົນຮູ້ວ່າແມ່ນຫຍັງລໍຖ້າເຂົາຢູ່ທາງນັ້ນ. ສົງຄາມນີ້ຖືກປິດເປັນຄວາມລັບສຸດຍອດມາຕະຫຼອດ, ຈົນວັນນີ້ພວກເຮົາຈະເອົາອອກມາ ແລະ ເຜີຍແຜ່ສູ່ສາຍຕາຊາວໂລກ, ໂດຍພາຍໃຕ້ຄຳຂວັນທີ່ວ່າ ລັບສຸດຍອດຂອງສະຫະພາບໂຊວຽດ. ວັນທີ 5 ເດືອນ 8 1964 ຍົນອາກາດອາເມລິກາໄດ້ຖິ້ມລະເບີດເຂດຝັ່ງທະເລຫວຽດນາມເໜືອ ແລະ ນີ້ຄືວັນທຳອິດທີ່ເປັນສົງຄາມທາງອາກາດຂອງຫວຽດນາມເໜືອ. ເປັນໄລຍະ 10 ປີ, 1954 ຫວຽດນາມໄດ້ປົດປ່ອຍອອກຈາກການຄວບຄຸມຂອງຝຣັ່ງຕາມສັນຍາເຊີແນວແລ້ວ, ຫວຽດນາມໄດ້ແບ່ງເປັນສອງພາກ ຄືພາກເໜືອ ແລະ ພາກໃຕ້. ຕົກມາປີ 1960 ໄດ້ເກີດການປະທະກັນທາງທະຫານລະຫວ່າງຫວຽດນາມເໜືອ ແລະ ຫວຽດນາມໃຕ້, ຊຶ່ງຫຼາຍປີຜ່ານໄປໄດ້ເກີດເປັນສົງຄາມໃຫຍ່. ທາງພາກເໜືອແມ່ນພັກຄອມມູນິດເປັນຜູ້ປົກຄອງ. ແນວໂຮມກູ້ຊາດພາກໃຕ້ຫວຽດນາມແມ່ນໄດ້ຮັບການສະໜັບສະໜູນຈາກພັກຄອມມູນິດ, ສະນັ້ນ ລັດຖະບານພາກໃຕ້ຫວຽດນາມຈຶ່ງໄດ້ສະເໜີໃຫ້ອາເມລິກາຍື່ນມືເຂົ້າມາຊ່ວຍເຫຼືອ. ເລໂອນິດ ໂບໂກເຢລຽນສກີ ນັກລູກສອນໄຟ ພັນເອກປົດປະຈຳການ, ປະຈຳການທີ່ຫວຽດນາມເດືອນ 8 1965 ຫາເດືອນ 7 1966 ໄດ້ຮັບຫຼຽນໄຊກ້າຫານ ແລະ ຫຼຽນໄຊຮ່ວມສູ້ຮົບຂອງສາທາລະນະລັດປະຊາທິປະໄຕຫວຽດນາມ. ອາເມລິກາມີຄວາມບ້າຄັ່ງອີ່ຫຼີ. ຫຼັງທີ່ຝຣັ່ງອອກໄປກໍເລີ່ມຕົ້ນໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນທັນສະພາບການ. ອາເມລິກາຕ້ອງການທີ່ຢາກຈະປິດລ້ອມໂຊວຽດ ໂດຍເອົາບັນດາປະເທດທີ່ເປັນເມືອງຂຶ້ນ ສ້າງເປັນສູນຂອງຕົນເອງ ໂດຍຕັ້ງຖານທັບປະກອບມີປາກິສຖານ, ເກົາຫຼີໃຕ້ ແລະ ຫວຽດນາມໃຕ້. ໃນກໍລະນີຫາກຫວຽດນາມເໜືອໄດ້ຍຶດເອົາຫວຽດນາມໃຕ້ໄດ້, ອຳນາດອາເມລິກາໃນຂົງເຂດດັ່ງກ່າວຈະຖືກອ່ອນລົງທັນທີ. ຕາມຂໍ້ຕົກລົງຂອງປະທານາທິບໍດີອາເມລິກາ, ກອງທັບອາເມລິກາໄດ້ຍົກພົນເຂົ້າມາໃນທ້າຍປີ 1962 ມີ 11,326 ຄົນ, ແຕ່ມາຮອດ 1964 ມີປະມານ 25,000 ຄົນ. ເພື່ອໃຫ້ຖືກຕ້ອງໃນການເຂົ້າມາຮຸກຮານຫວຽດນາມ, ອາເມລິກາໄດ້ສ້າງສະຖານະການຂຶ້ນ. ວັນທີ 2 ເດືອນ 8 1964 ທີ່ອ່າວຕົງແກງ, ອາເມລິກາໄດ້ສ້າງສະຖານະການເໝືອນກັບວ່າມີຈະຫຼວດຈາກກອງທັບຫວຽດນາມເໜືອຍິງໃສ່ເຮືອລາດຕະເວນນ່ານນ້ຳສາກົນຂອງອາເມລິກາ. ແຕ່ໃນຄວາມເປັນຈິງແລ້ວ, ເຮືອດັ່ງກ່າວບໍ່ໄດ້ຖືກທຳລາຍ, ແມ້ແຕ່ສີມັນກໍຍັງບໍ່ລອກ. ແຕ່ອັນນີ້ເປັນເຫດຜົນໜຶ່ງທີ່ເຮັດໃຫ້ອາເມລິກາສ້າງຂ່າວຂຶ້ນ ແລະ ກະເລີ່ມການເປີດໂຈມຕີທາງອາກາດໃສ່ຫວຽດນາມ. ໃນເມື່ອບໍ່ມີລະບົບຈະຫຼວດຕໍ່ຕ້ານຍົນທາງອາກາດ, ກໍເຮັດໃຫ້ການຕໍ່ສູ້ຂອງຫວຽດນາມໃນພາກພື້ນດິນບໍ່ມີປະສິດທິພາບ. ນັ້ນເພາະວ່າອາເມລິກາມັນຖິ້ມລະເບີດລົງແລ້ວ ມັນກໍໜີໄປທາງສູງຂຶ້ນກວ່າ 5 ກິໂລແມັດ, ຖືວ່າຢູ່ໃນພາກຫວຽດນາມເໜືອບໍ່ມີອາວຸດຊະນິດໃດທີ່ຍິງຂຶ້ນໄປເກີນ 5 ກິໂລແມັດໄດ້. ແລະ ຕອນນັ້ນແຫຼະ ຫວຽດນາມຈຶ່ງໄດ້ຂໍຄວາມຊ່ວຍເຫຼືອຈາກສະຫະພາບໂຊວຽດ ເພື່ອຂໍອາວຸດຊະນິດໃດທີ່ສາມາດຍິງທຳລາຍທີ່ສູງໆຈາກ 5 ກິໂລແມັດຂຶ້ນໄປໄດ້. ເດືອນ 2 1965 ທີ່ຮາໂນ້ຍ, ຜູ້ແທນໂຊວຽດໄດ້ເຂົ້າຢ້ຽມຢາມ ນຳໂດຍຫົວໜ້າລັດຖະບານໂຊວຽດ ອາເລັກຊານເດີ ກາຊິນກິນ ແລະ ຕອນລາວໄດ້ສັນຍາວ່າຈະໃຫ້ການຊ່ວຍເຫຼືອຫວຽດນາມຮອບດ້ານ. ແຕ່ການຕໍ່ສູ້ກັບອາເມລິກາໂດຍກົງ ໂຊວຽດຈະບໍ່ເຮັດ. ສະນັ້ນ ການສົ່ງຕົວນາຍທະຫານຕ່າງໆມາແມ່ນໃນຊຸດພົນລະເຮືອນທັງໝົດ. ພວກເຮົາໄປຫວຽດນາມໃນນາມນັກພັດທະນາດ້ານການກະເສດ. ພວກເຮົາຖືພາສປອດພົນລະເຮືອນທຳມະດາ. ຂ້ອຍຖືກຂຽນໃສ່ວ່າວີຊາສ້ອມແປງລົດກ່ຽວເຂົ້າ. ເກນາດີ ອີວານົບ ນັກລູກສອນໄຟພັນເອກປົດປະຈຳການ ປະຈຳການຢູ່ຫວຽດນາມເດືອນ 3 1966 ຫາເດືອນ 4 1967 ສາມາດຍິງຍົນອາເມລິກາຕົກ 11 ລຳ ແລະ ໄດ້ຮັບຫຼຽນໄຊດາວແດງ, ຫຼຽນໄຊສາທາລະນະລັດປະຊາທິປະໄຕຫວຽດນາມ. ເອກະສານທັງໝົດ, ບັດສະມາຊິກພັກ, ໃບຢັ້ງຢືນນາຍທະຫານຕ່າງໆ ແມ່ນພວກເຮົາເກັບຮັກສາໄວ້ຢູ່ມົສກູ ຫຼື ຢູ່ບ່ອນກົມກອງທີ່ຕົນເອງສັງກັດ. ແນ່ນອນວ່າເວລາສຳເລັດໜ້າທີ່ກັບຄືນເມືອ ແມ່ນບໍ່ໄດ້ເລົ່າເລື່ອງນີ້ໃຫ້ໃຜຟັງທັງໝົດເລີຍ, ຖືວ່າເປັນຄວາມລັບ. ຄວາມລັບການປາກົດຕົວຂອງໂຊວຽດທີ່ຫວຽດນາມບໍ່ໄດ້ເປີດເຜີຍຮອດປັດຈຸບັນ. ນັກຮົບເກົ່າທີ່ຜ່ານສົງຄາມນີ້ຫຼາຍປີບໍ່ໄດ້ເລົ່າເລື່ອງນີ້ໃຫ້ໃຜຟັງ, ແມ່ນແຕ່ຄອບຄົວຂອງຕົວເອງກໍຍັງບໍ່ໄດ້ເລົ່າ. ຍົນອາເມລິກາມັນເປັນຕາຢ້ານອີ່ຫຼີ, ມັນທາສີດຳ, ມັນເຫັນແລ້ວມັນເປັນຕາຢ້ານຄືກັບອັນ ຢູຣີ ເດມເຊັນໂກ ນັກລູກສອນໄຟ ພົນໂທປົດປະຈຳການ ຢູ່ຫວຽດນາມແຕ່ເດືອນ 3 1965 ຫາເດືອນ 3 1966 ພາຍໃຕ້ການນຳພາຂອງລາວ ຍິງຍົນຕົກ 12 ລຳ, ຮັບຫຼຽນໄຊຄຳດາວແດງ ສູ່ຫຼຽນໄຊລັດຖະບານປະຊາທິປະໄຕຫວຽດນາມ. ພວກເຂົາບິນຕ່ຳອີ່ຫຼີ ພຽງແຕ່ 15 ແມັດ. ມີຟັນໂຕມສີ່ລຳບິນລົງມາເບິ່ງນັກບິນ, ມັນຫຼຽວເບິ່ງໜ້າພວກເຮົາ. ຂ້ອຍກໍຫຼຽວເບິ່ງເຫັນຮອດໜ້ານັກບິນ. ທ່ານຮູ້ບໍ່ວ່າພວກເຂົາມີເຕັກນິກສ່ຳໃດ ສາມາດລົງໄດ້ສ່ຳນັ້ນ? ເຮົາແມ່ນບໍ່ມີເລີຍ. ພວກເຮົາປິ່ນລູກສອນໄຟມາໃສ່ຍົນບໍ່ທັນ, ແຕ່ມີ ປຕອ ຂອງທະຫານຫວຽດນາມ. ພວກເຂົາເບິ່ງ ແລະ ຍິງຍົນຮົບອາເມລິກາອີກຂ້າງໜຶ່ງ. ແຕ່ວ່າເມື່ອອາເມລິກາມັນເຫັນແລ້ວ ມັນຈະຫວນກັບມາ ແລະ ທຳລາຍພວກເຮົາ. ຊຶ່ງມີຄັ້ງໜຶ່ງມັນໄດ້ຖິ້ມໃສ່ຖານປ່ອຍຂອງພວກເຮົາ. ມັນເປັນຕາຢ້ານອີ່ຫຼີ. ປີ 1965 ລູກສອນໄຟງວດທຳອິດຂອງ S-75 ພ້ອມດ້ວຍທະຫານວິຊາສະເພາະ ເດີນທາງເປັນເວລາໜຶ່ງອາທິດຜ່ານປະເທດຈີນ. ທະຫານທັງໝົດແມ່ນຢູ່ໃນຊຸດພົນລະເຮືອນ. ເຕັກນິກສູ້ຮົບທັງໝົດແມ່ນໄດ້ຖືກປົກປິດ. ແມ່ນແຕ່ຕົວໜັງສື, ຕົວເລກຕ່າງໆໃນການຜະລິດແມ່ນໄດ້ລຶບອອກທັງໝົດ. ການສົ່ງເຄື່ອງດັ່ງກ່າວແມ່ນມີໜ່ວຍງານສະເພາະ ຊຶ່ງຢູ່ໃນບ່ອນປິດລັບອີກ. ສຳລັບເຕັກນິກການສົ່ງໄປແມ່ນມີວິທີປະກອບພິເສດ, ຊຶ່ງພວກເຂົາກໍໄດ້ຂຽນເປັນເອກະສານໃຫ້ພວກເຮົາ ແລະ ພ້ອມນັ້ນເຂົາກໍໄດ້ຕິດຕັ້ງລະເບີດໃສ່ຢູ່ໃນເຄື່ອງດັ່ງກ່າວນັ້ນ. ຖ້າຫາກວ່າມີບັນຫາຂຶ້ນມາ ແມ່ນໃຫ້ລະເບີດຖິ້ມ. ເມື່ອເຕັກນິກໄປຮອດຫວຽດນາມ, ປາກົດວ່າມັນມີຄວາມຫຍຸ້ງຍາກກວ່າທີ່ຄິດ, ເພາະວ່າໃນສະພາບການດັ່ງກ່າວແມ່ນພວກເຮົາບໍ່ໄດ້ເຄີຍເອົາອອກໄປໃຊ້ດ້ວຍຊ້ຳ. ຢູ່ທີ່ນັ້ນບັນຫາມັນກໍເກີດຂຶ້ນກັບໝໍ້ໄຟຂອງພວກເຮົານີ້ແຫຼະ, ເພາະວ່າໝໍ້ໄຟຂອງພວກເຮົາມີຟລໍ ເຊິ່ງມັນຖືກຄວາມຮ້ອນແລ້ວມັນຈະລະເຫີຍໄວ. ເພາະວ່າພວກມິໂຄຣຟລໍນີ້ມັນຈະລະເຫີຍໄວຢູ່ໃນຄວາມຮ້ອນ. ສະນັ້ນພວກເຮົາຂ້ຽວເອົາໄປນຳໃຊ້, ໃຊ້ແລ້ວກໍຂ້ຽວເອົາມາມ້ຽນໄວ້, ເພາະວ່າຢູ່ໃນຫວຽດນາມມັນບໍ່ມີອຸປະກອນດັ່ງກ່າວນັ້ນ. ໃນຊ່ວງເດືອນ 4 1965 ຫາເດືອນ 5 1966 ໂຊວຽດໄດ້ຕິດຕັ້ງບ່ອນຝຶກອົບຮົມສຳລັບນັກລູກສອນຫວຽດນາມໃຫ້ 10 ບ່ອນ. ຈຸດປະສົງຂອງການຕິດຕັ້ງນີ້ແມ່ນເພື່ອເອົາຄົນຫວຽດນາມມາເປັນນັກຮຽນ. ກໍເປັນຕາຫົວຢູ່, ເອົານັກຮຽນຫວຽດນາມມາ ຖືວ່າເຂົາກໍເຮັດຫຍັງບໍ່ໄດ້, ເຂົາຈ່ອຍ, ເຂົາບໍ່ມີແຮງ, ບໍ່ມີບົດຮຽນ, ປິ່ນກໍບໍ່ໄດ້. ແຕ່ວ່າເດັກນ້ອຍເຮົາຫ້າຄົນນີ້ປິ່ນຫ້າຫົກຮອບກໍໄດ້. ຄົນອາເມລິກາເວົ້າວ່າພວກເຮົາສອນຄົນຕຸລະກີໃຊ້ລູກສອນໄຟຄົບ ໃຊ້ເວລາຢູ່ 8 ເດືອນ. ສະນັ້ນ ຄົນຣັດເຊຍສອນຫວຽດນາມຈະຕ້ອງໃຊ້ເວລາຢູ່ປະມານ 10 ຫາ 12 ເດືອນ. ແຕ່ຄົນຫວຽດນາມໄດ້ຮັບຄຳສັ່ງເຂົ້າປະຈຳການໃນລູກສອນໄຟມີພຽງແຕ່ 2 ເດືອນເທົ່ານັ້ນ. ຣູດອນ ອີວານອບ ນັກລູກສອນໄຟພັນເອກ ປົດປະຈຳການຢູ່ຫວຽດນາມ 1965 ຫາ 1966. ພາຍໃຕ້ການນຳພາຂອງລາວ ຍິງຍົນຕົກປະມານ 24 ລຳ, ໄດ້ຮັບຫຼຽນໄຊດາວແດງ, ຫຼຽນໄຊລັດຖະບານສາທາລະນະລັດປະຊາທິປະໄຕຫວຽດນາມ. ໜ້າທີ່ຂອງພວກເຮົາແມ່ນປົກປິດນ່ານຟ້າຫວຽດນາມ ເພື່ອໃຫ້ທະຫານລາບຢູ່ທາງພາກພື້ນດິນສູ້ຮົບໄຊຊະນະ. ສາເຫດນີ້ພວກເຮົາຕ້ອງໄດ້ສ້າງເງື່ອນໄຂ, ໂດຍສະເພາະພວກເຮົາກໍໄດ້ເອົາກອງປ້ອງກັນອາກາດຫວຽດນາມເຂົ້າມາປຶກສາຫາລື ເພື່ອເຮັດໃຫ້ປົກປິດທ້ອງຟ້າບໍ່ໃຫ້ຍົນເຂົ້າມາໄດ້. ອາເມລິກາຮູ້ດີວ່າຄ້າຍໂຊວຽດຕັ້ງຢູ່ບ່ອນໃດ. ຕອນນີ້ພວກເຂົາບໍ່ເຄື່ອນໄຫວທາງການທະຫານ, ແຕ່ພວກເຂົາກໍບິນຜ່ານຄ້າຍໂຊວຽດ, ຖິ້ມໃບປິວແຈ້ງເວລາທີ່ຈະຖິ້ມລະເບີດ ແລະ ບອກໃຫ້ໜີໄປຢູ່ບ່ອນທີ່ບໍ່ອັນຕະລາຍ. ແຕ່ວ່າເວລາຜ່ານໄປຫຼາຍເດືອນ, ອາເມລິກາກໍໄດ້ສ້າງສະຖານີວິທະຍຸຮັບໃຊ້ທະຫານໂຊວຽດໂດຍສະເພາະ. ພວກເຂົາມັກອອກລາຍການແລ້ວກໍເວົ້າວ່າ ຕາມຄຳສະເໜີຂອງເຊຣເກ ຕຣາຟິໂມວິຊ ບໍໂຣວອບ ຫົວໜ້າພວກເຮົານີ້ແຫຼະ ບອກວ່າຢາກຟັງເພງກາຕູຊາ. ພວກເຮົາກໍຢອກວ່າ ອ້າວ ເຈົ້າເຮັດຫຍັງ? ຫົວໜ້າກໍບອກວ່າ ບໍ່ແມ່ນຂ້ອຍ, ອັນນີ້ເຂົາໃສ່ຮ້າຍຂ້ອຍ. ມັນກາຍເປັນເລື່ອງຕະຫຼົກສຳລັບພວກເຮົາ. ວັນທີ 24 ເດືອນ 7 1965 ເປັນຄັ້ງທຳອິດສົງຄາມລະຫວ່າງລູກສອນໄຟໂຊວຽດ ແລະ ຍົນຮົບໄອພົ່ນອາເມລິກາ. ວັນນັ້ນບໍ່ໄກຈາກຮາໂນ້ຍ, ລູກສອນໄຟໂຊວຽດສາມລູກທຳລາຍຍົນຮົບອາເມລິກາສາມລຳ ແລະ ວັນທີ 27 ເດືອນ 7 1965 ລູກສອນໄຟສາມລູກຍິງຍົນຕົກສີ່ລຳ ແລະ ອີກວັນຕໍ່ມາຍິງອີກສາມລຳ. ອາເມລິກາໄດ້ອອກປະກາດຢຸດຕິການບິນໄປເປັນເວລາ 2 ອາທິດ. ພວກເຂົາຮູ້ແລ້ວວ່າການຕໍ່ສູ້ບໍ່ແມ່ນສູ້ກັບຫວຽດນາມ, ແຕ່ສູ້ກັບຊ່ຽວຊານທາງດ້ານລູກສອນໄຟຂອງສະຫະພາບໂຊວຽດ. ເວລາຍົນຖືກຍິງຫັ້ນ, ຂ້ອຍເຫັນນັກບິນມັນດີດຕົວອອກຈາກຍົນ, ມັນໃສ່ຈ້ອງສີເຫຼືອງ, ຫ່າງຈາກພວກເຮົາໄປປະມານ 2-3 ກິໂລແມັດນີ້ນະ. ແຕ່ວ່າຍົນຂອງມັນຫັ້ນ ເວລາມັນປ່ອຍອອກຫັ້ນ ມັນຈະມາຫາທາງພວກເຮົາພີ້ເນາະ, ຫ່າງຈາກພວກເຮົາປະມານ 200 ແມັດ ແລ້ວກໍຕົກລົງ. ລະເບີດທັງໝົດທີ່ມີຢູ່ໃນຍົນຫັ້ນ ມັນລະເບີດຂຶ້ນ ແລ້ວກະສະເກັດຂອງມັນຫັ້ນຟົ້ງໄປທົ່ວທີບ. ສຳລັບພວກເຮົາຮູ້ແລ້ວວ່າ ໂອ້ ນັ່ງເບິ່ງແນວນີ້ບໍ່ໄດ້, ຕ້ອງໄດ້ຊອກຫາບ່ອນຫຼົບຊ່ອນ. ນັກວິຊາສະເພາະໂຊວຽດດຳລົງຊີວິດຢູ່ຮ່ວມກັບທະຫານຂອງຫວຽດນາມ. ຄົນຣັດເຊຍຈະໃຫ້ເຂົ້າກັບສະພາບອາກາດແບບນີ້ແມ່ນຫຍຸ້ງຍາກຫຼາຍ, ບາງທີກໍຄວາມຮ້ອນ, ບາງທີກໍຄວາມຊຸ່ມ, ເຮັດໃຫ້ພວກເຂົາບາງຄັ້ງບໍ່ນຸ່ງຮອດເຄື່ອງ, ນຸ່ງແຕ່ສົ້ງໂຕດຽວ. ຄວາມຊຸ່ມ ແລະ ຄວາມຮ້ອນຕ່າງໆຢູ່ໃນຫ້ອງຄັບ ຖືວ່າມັນມີຫຼາຍ, ມັນຂຶ້ນຮອດ 70 ອົງສາ. ເວົ້າໄດ້ວ່າຜ່ານໄປເດືອນໜຶ່ງ ຮ້ອຍຕີໜຸ່ມຢ່າງພວກເຮົານີ້ ນ້ຳໜັກພາກັນຫຼຸດລົງຮອດ 16 ກິໂລ, ຄືກັບກະດູກຍ່າງໄດ້ນີ້ແຫຼະ ຄັນຊິເວົ້າກໍໄດ້. ບໍ່ພຽງແຕ່ຮ່າງກາຍເທົ່ານັ້ນທີ່ຮັບຜົນກະທົບ, ແຕ່ທາງດ້ານຄວາມຄິດ, ທາງດ້ານຈິດໃຈ, ເພາະວ່າມັນຢູ່ຕ່າງປະເທດ, ບໍ່ເຂົ້າໃຈອ້ອມຂ້າງທີ່ເຄີຍຊິນ, ຊ້ຳບໍ່ພໍຖືກບົ່ມຖິ້ມທຸກມື້. ມີຄົນໜຶ່ງເໝືອນບ້າມາໂທລະສັບ ຢາກຂໍເມືອບ້ານ, ຢູ່ບໍ່ໄດ້, ບໍ່ເຄີຍຢູ່ຫຼຸມຫຼົບໄພ, ຢາກໜີຈາກທີ່ນີ້. ມັນກໍເຄີຍມີ, ເພາະວ່າຫຼາຍຄົນ ມັນກໍມີຫຼາຍຄວາມຄິດ. ເຄີຍມີນາຍທະຫານບາງຄົນບອກວ່າ ຂ້ອຍຢູ່ທີ່ນີ້ບໍ່ໄດ້ອີກແລ້ວ, ໝາຍວ່າທາງດ້ານຮ່າງກາຍ, ທາງດ້ານຈິດໃຈຖືກກະທົບຢ່າງໜັກ ແລະ ກໍມີຄົນໜຶ່ງຢູ່ໃນຄວາມຈຳຂ້ອຍ ຖືກສົ່ງເມືອໂຊວຽດ ແລະ ກໍມີການປ່ຽນຕົວຜູ້ໃໝ່ກັບມາ. ເຖິງຈະເປັນແນວໃດກໍຕາມ, ຄົນໂຊວຽດບໍ່ເຄີຍຊຶມເສົ້າ, ສ້າງສັນສິລະປະດົນຕີໃນເວລາວ່າງ, ສ້າງສຽງຫົວເພື່ອຈູງໃຈຕົວເອງ, ເພື່ອໃຫ້ມີຄວາມເຂັ້ມແຂງ. ພວກເຮົາມີບົດຟ້ອນ, ມີບົດເພງ, ໃຜຈຳມັນໄດ້ກໍຖືວ່າເອົາມາຮ້ອງກັນເນາະ. ພວກເຮົາເອົາເພງຫຼາຍເພງມາຮ້ອງໃຫ້ມັນເກີດຄວາມເບີກບານມ່ວນຊື່ນຂຶ້ນ. ຄົນພື້ນທີ່ພົບປະກັບຄົນໂຊວຽດ ເຊິ່ງເຂົາເອີ້ນວ່າ ລຽນໂຊ. ພວກເຂົາສະໜັບສະໜູນພວກເຮົາທຸກຢ່າງ, ເຮັດໃຫ້ພວກເຮົາທຸກຢ່າງ, ໂດຍສະເພາະກໍແມ່ນຫວຽດນາມນີ້ແຫຼະ ເປັນຜູ້ສ້າງຖານ, ສ້າງປ້ອມ ແລະ ສ້າງຂຸມຫຼົບໄພຕ່າງໆ ປົກປິດພວກເຮົາ. ໃນກໍລະນີມີຍົນຖິ້ມລູກລະເບີດ ທີ່ວ່າຕົກຢູ່ໃນໃກ້ໆພວກເຮົາຫັ້ນ, ພວກເຂົາຈະເອົາຮ່າງຄີງຂອງເຂົາຫັ້ນມາປົກປິດພວກເຮົາໄວ້. ການສູ້ຮົບມີຢູ່ທຸກວັນ. ທະຫານໂຊວຽດແມ່ນປະຈຳການສູ້ຮົບຢູ່. ຍິງຍົນແລ້ວກໍຕ້ອງໄດ້ຍ້າຍທີ່, ເພາະວ່າການຍິງບໍ່ຖືກເຮັດໃຫ້ມັນກັບຄືນມາໃສ່ພວກເຮົາ, ແຕ່ການຍ້າຍທີ່ນັ້ນຫວຽດນາມໄດ້ກຽມພ້ອມໃຫ້ພວກເຮົາໝົດແລ້ວ, ເພາະວ່າອາເມລິກາກໍຮູ້ຈັກຄືກັນໃນການສູ້ຮົບ. ເມື່ອຍິງບໍ່ຖືກແລ້ວ ພວກເຂົາຈະກັບຄືນມາທັນທີ, ແຕ່ວ່າການກັບຄືນມາຂອງພວກເຂົານັ້ນ ໃນເມື່ອເຂົາບິນຫຼີກລູກສອນໄຟຂອງພວກເຮົາ, ເຂົາຈະບິນຕ່ຳ, ແຕ່ການບິນຕ່ຳກໍຖືກໜ່ວຍປ້ອງກັນອາກາດຂອງຫວຽດນາມຍິງທຳລາຍ. ການສູນເສຍຍົນຮົບຂອງອາເມລິກາມີຢູ່ປະມານ 25%. ສະນັ້ນ ອາເມລິກາໄດ້ໃຊ້ມາດຕະການໃໝ່ເພື່ອຮັບມືກັບສິ່ງດັ່ງກ່າວ. ພວກເຂົາເລີ່ມລ່າ S-75 ຂອງໂຊວຽດ. ການລ່າດັ່ງກ່າວນັ້ນ ພວກເຂົານຳໃຊ້ລູກສອນໄຟ Strike ຊຶ່ງໃນຕອນນັ້ນແມ່ນສະຫະພາບໂຊວຽດບໍ່ມີ. ຈະຫຼວດ Strike ນີ້ແມ່ນມັນຈະຈັບຄື້ນສັນຍານດາວທຽມຂອງລູກສອນໄຟ S-75. ມັນໄດ້ເຂົ້າປະຈຳການຢູ່ໃນກອງທັບອາເມລິກາ 1964, ລວງຍາວ 3.5 ແມັດ, ເສັ້ນຜ່າສູນກາງ 203 ມິນລີແມັດ, ປີກກວ້າງ 914 ມິນລີແມັດ, ນ້ຳໜັກ 177 ກິໂລ ແລະ ຄວາມໄວ 1000 ກິໂລແມັດຕໍ່ຊົ່ວໂມງ, ໄປໄກສຸດ 50 ກິໂລແມັດ. Стальная оболочка рассечена таким образом, что когда взрывается, такие осколки, кубики, стальные 4 на 4 миллиметра примерно. ອາເລັກຊານເດີ ອາໂນຊອບ ນັກວິທະຍາສາດເຕັກນິກວິທະຍາການ ຢູ່ຫວຽດນາມ 1967 ຫາ 1968, ຮັບຫຼຽນໄຊເລນິນ ແລະ ຫຼຽນໄຊທະຫານຜ່ານເສິກຫວຽດນາມ. ຈະຫຼວດນີ້ມັນໃຊ້ສຳລັບທຳລາຍ S-75 ໂດຍສະເພາະ. ມັນຈະຈັບຄື້ນເຣດາ ແລ້ວມັນຈະໄປຕາມຄື້ນນັ້ນ. ມັນອັນຕະລາຍຫຼາຍສຳລັບພວກເຮົາ. ສະນັ້ນ ເຣດາເຮັດວຽກຍາມໃດ Strike ມັນຈະທຳລາຍທີ່ຕັ້ງຖືກເປົ້າທັນທີ. ນອກຈາກວິຊາການທາງທະຫານແລ້ວ, ຢູ່ຫວຽດນາມຍັງມີທີມນັກສຶກສາຄົ້ນຄວ້າອຸປະກອນທາງການທະຫານ, ເພາະວ່າພວກເຂົາຈະສຶກສາ ແລະ ເກັບຂໍ້ມູນສົ່ງຄືນໃຫ້ມົສກູ. ມີວັນໜຶ່ງຫວຽດນາມຍິງຕົກເຊິ່ງ Strike ຫັ້ນບໍ່ໄດ້ເພພັງຫຍັງ, ສະນັ້ນເຂົາໄດ້ເກັບຕົວຢ່າງ ແລະ ກໍສົ່ງຄືນເມືອມົສກູ. ທຸກຄົນຮູ້ວ່າຫວຽດນາມແມ່ນບ່ອນທົດສອບອາວຸດ, ສະນັ້ນ ຈົ່ງຮັບຮູ້ໄວ້ວ່າ S-75 ບໍ່ເຄີຍໄດ້ນຳໃຊ້ຢູ່ໃສມາກ່ອນ, ໄດ້ນຳໃຊ້ຢູ່ໃນຫວຽດນາມ. ຕອນນັ້ນເມກາມັນໃຊ້ Strike ມາທຳລາຍພວກເຮົາ. ພວກເຮົາກໍໄດ້ຫາວິທີແກ້ມື ຄືໃຊ້ຄົນຕາເປົ່ານີ້ແຫຼະນັ່ງເບິ່ງ, ໝາຍຄວາມວ່າຕິດຕາມເບິ່ງຍົນຂອງມັນ. ຄັນເຫັນຍົນມັນມາແລ້ວ, ພວກເຮົາກໍເປີດ Strike ຂຶ້ນ, ເປີດເຣດາຂຶ້ນເພື່ອໃຫ້ Strike ມັນຈັບຄື້ນໄດ້. ຫຼັງຈາກນັ້ນເຂົາປ່ອຍ Strike ອອກມາ. ໃນເມື່ອປ່ອຍ Strike ມາແລ້ວ, ເຮົາເຫັນໃກ້ຈະຮອດພວກເຮົາແລ້ວ, ພວກເຮົາກໍມອດຄື້ນເຣດາທັນທີ. ເມື່ອບໍ່ມີຄື້ນ Strike ມັນກໍບໍ່ຮູ້ຈັກທາງໄປ ແລ້ວກໍໄປທາງໃໝ່. ຫຼັງຈາກນັ້ນພວກເຮົາກໍເປີດເຣດາຄືນໃໝ່ເພື່ອຍິງຍົນຂອງພວກເຂົາ. ຫຼັງຈາກການຍິງຍົນແຕ່ລະຄັ້ງສຳເລັດແລ້ວ, ຫວຽດນາມມັກຈະຈັດລາຍການພັກຜ່ອນໃຫ້ກັບພວກເຮົາ. ບາງຄັ້ງກໍພາໄປຮາໂນ້ຍ, ເລົ່າປະຫວັດສາດຄວາມເປັນມາຂອງຫວຽດນາມໃຫ້ພວກເຮົາຟັງ. ສ່ວນຝ່າຍເຮົາກໍເລົ່າເລື່ອງບ້ານເມືອງຂອງຕົນເອງໃຫ້ເຂົາຟັງ ແລະ ກໍສາຍຮູບເງົາໃຫ້ຄົນຫວຽດນາມເບິ່ງ. ຄົນຫວຽດນາມມັກເບິ່ງເລື່ອງຮັກຊາດ, ເລື່ອງສົງຄາມທະຫານ, ເລື່ອງສົງຄາມປົກປ້ອງມາຕຸພູມ, ເຊິ່ງເຂົາມັກເບິ່ງແມ່ນເລື່ອງສົງຄາມປົກປ້ອງເຊວາສະໂຕໂປນ. ໄດ້ເຫັນການຄານເຂົ້າໄປຖິ້ມລະເບີດຂອງທະຫານໂຊວຽດໃສ່ລົດຕັງ. ສ່ວນພວກເຮົາກໍມັກເບິ່ງເລື່ອງທຳມະຊາດ, ເລື່ອງແປກຂອງປ່າຂອງດົງໄປຊັ້ນແຫຼະ, ແນວບໍ່ເຄີຍເຫັນເນາະ, ນີ້ເຮັດແນວໃດ? ໃນຫວຽດນາມ, ທະຫານມີຊີວິດແບບບໍ່ທຳມະດາ, ມີຄວາມຫຍຸ້ງຍາກ, ບໍ່ໄດ້ນຸ່ງຊຸດທະຫານ. ການນຸ່ງຖືແມ່ນນຸ່ງແບບນັກກິລາແມ້ແຕ່ເວລາຮັບຫຼຽນໄຊ. ມີແຕ່ບາງຄົນເທົ່ານັ້ນທີ່ມີສ່ວນພົວພັນໂດຍກົງກັບຫວຽດນາມຈຶ່ງຄ່ອຍໄດ້ໃສ່ຊຸດທະຫານ. ຂ້ອຍແມ່ນເຮັດກ່ຽວກັບການບິນ, ແຕ່ນອກຈາກນັ້ນຍັງເປັນຜູ້ຮ່ວມສູ້ຮົບໃນນາມກອງທັບຂອງພວກເຮົາອີກ. ພວກເຮົາເຮັດໜ້າທີ່ສຶກສາ, ວິໄຈການຕໍ່ສູ້ຍຸດທະວິທີຂອງອາເມລິກາ. ອີວານ ສະປອດ ພົນຕີອາກາດປົດປະຈຳການ ເລີ່ມແຕ່ປີ 1965 ຫາ 68 ມັນເຂົ້າໄປປະຈຳການຢູ່ຫວຽດນາມ, ຮ່ວມມືດ້ານການທະຫານ, ຊ່ອຍທູດໃນຫວຽດນາມ, ໄດ້ຮັບຫຼຽນໄຊດາວແດງ ແລະ ຫຼຽນໄຊກ້າຫານ. ພວກເຮົາໄປຫາບ່ອນທີ່ມັນຖິ້ມລະເບີດ, ໄປໃກ້ໆທີ່ສຸດເລີຍ, ໝາຍຄວາມວ່າຕິດຕາມຮ່ອງຮອຍການຖິ້ມລະເບີດ ວ່າອາເມລິກາໃຊ້ຍົນຊະນິດໃດ, ໃຊ້ລະເບີດຊະນິດໃດ, ປະສິດທິພາບຂອງມັນເປັນຄືແນວໃດ, ທຸກຢ່າງພວກເຮົາໄດ້ບັນທຶກໄວ້ໝົດ. ອີວານ ສະປອດ ແລະ ຜູ້ຊ່ຽວຊານອື່ນໆ ໄດ້ທຳການສ້າງນັກບິນໃຫ້ກັບກອງທັບຫວຽດນາມ. ຄົນຫວຽດນາມຈະສິ້ນຫວັງ, ແຕ່ບໍ່ມີໃຜຖອຍ. ການສູ້ຮົບທາງອາກາດກັບອາເມລິກາ, ພວກເຂົາບໍ່ມີສຸຂະພາບພຽງພໍຫຼາຍຄັ້ງ. ຕອນພວກເຮົາມອບຍົນມິກ 21 ໃຫ້ພວກເຂົາ, ພວກເຂົາບອກວ່າອາດຈະບິນບໍ່ໄດ້ຮອດ 10 ນາທີ. ເພາະນັກບິນຫວຽດນາມຈ່ອຍ, ບໍ່ມີສີສັນ, ພວກເຂົາຫິວ. ກໍໃຫ້ເຂົ້າໃຈຫັ້ນແຫຼະເນາະວ່າ ມື້ເຊົ້າກໍເຂົ້າປຽກ, ນ້ຳເຂົ້າປຽກ, ຕອນສວຍນ້ຳເຂົ້າປຽກ, ຕອນແລງນ້ຳເຂົ້າປຽກ. ບາງຄັ້ງເທົ່ານັ້ນທີ່ວ່າພວກເຂົາເອົາໝາມາກິນ. ການສູ້ຮົບທາງອາກາດ, ນັກບິນໂຊວຽດແມ່ນບໍ່ໄດ້ບິນຂຶ້ນສູ້ຮົບ, ມີພຽງແຕ່ທາງພາກພື້ນດິນເທົ່ານັ້ນທີ່ມີໜ່ວຍລູກສອນໄຟສູ້ຮົບ. ແຕ່ສຳລັບນັກບິນແລ້ວ ມີແຕ່ເປັນການຖ່າຍທອດບົດຮຽນໃນການສອນ. ລາງຄັ້ງກໍໄດ້ບິນຂຶ້ນ, ແຕ່ພຽງການສິດສອນເທົ່ານັ້ນ. ຫວຽດນາມເປັນຜູ້ຮັກສານັກບິນຂອງເຮົາ. ໃນເວລາມີສະພາບການສັບສົນຫຍຸ້ງຍາກ, ພວກເຂົາຈະບໍ່ໃຫ້ເຮົາບິນ ແລະ ບິນຂຶ້ນສອນໃນເມື່ອເວລາທ້ອງຟ້າປອດໂປ່ງ, ແຕ່ວ່າຫາກໃນເມື່ອໄດ້ມີສັນຍານຕ່າງໆມາ, ເຂົາຈະໃຫ້ພວກເຮົາກັບຄືນມາທັນທີ. ມີການແຂ່ງຂັນການສ້າງຍົນລະຫວ່າງໂຊວຽດ ແລະ ອາເມລິກາ, ແຕ່ເມື່ອກ່ອນສົງຄາມຫວຽດນາມ, ໂຊວຽດເຫັນຍົນອາເມລິກາພຽງແຕ່ເປັນຮູບແຕ້ມເທົ່ານັ້ນ. ເຊັ່ນວ່າ ຍາວຮອດແຕ່ຫົວຮອດຫາງ 21 ແມັດ, ກວ້າງ 11.9 ແມັດ. Размах самолёта 12,6 метра, длина 18,2 метра. ຍົນຮົບມິກຂອງໂຊວຽດແມ່ນເສຍປຽບທາງດ້ານອາວຸດ ແລະ ຄວາມໄວ. ທ່ານຈະເຫັນພາບທີ່ຖ່າຍໂດຍນັກບິນອາເມລິກາ. ຫວຽດນາມໃນມິກ 17 ພະຍາຍາມໜີ, ແຕ່ລູກຈະຫຼວດອາເມລິກາອາກາດຫາອາກາດຂອງຟັນຕົ້ມ ໄດ້ທຳລາຍຍົນມິກ 17 ຄັນນັ້ນ ແລະ ນັກບິນໄດ້ເສຍຊີວິດ. ແຕ່ສິ່ງໜຶ່ງທີ່ດີເໜືອກວ່າຂອງອາເມລິກາຂອງມິກ ຄືມັນມີຄວາມຄ່ອງຕົວຄ່ອງແຄ້ວໃນການລົບ. ຍ້ອນເຫດນັ້ນ ໃນ 1966 ຫວຽດນາມສາມາດຍິງຍົນອາເມລິກາຕົກ 11 ລຳ ແລະ ເສຍຫາຍເອງພຽງແຕ່ເກົ້າລຳ. ຫຼັງຈາກນັ້ນ ການເລີ່ມປະຕິບັດການຂອງມິກ 21 ແມ່ນໜັກຂຶ້ນ. ບໍ່ພໍເທົ່າໃດເດືອນ, ຍົນຮົບອາເມລິກາຖືກທຳລາຍ 47 ລຳ, ຫວຽດນາມເສຍ 12 ລຳ. ອາເມລິກາກໍປ່ຽນທິດທັນທີໃນການສ້າງນັກບິນ ແລະ ປະກອບອາວຸດໃຫ້ໃໝ່. 9 ປີແຫ່ງການສູ້ຮົບນັ້ນ, ກອງທັບຫວຽດນາມພາຍໃຕ້ການບັນຊາຂອງໂຊວຽດໄດ້ທຳການສູ້ຮົບ 500 ກວ່າຄັ້ງ, ຍິງຍົນຕົກ 350 ລຳ ແລະ ເສຍຫາຍເອງພຽງແຕ່ 131 ລຳ. ໃນເວລານັ້ນມີສະເລີຍຂອງອາເມລິກາຢູ່ 800 ກວ່າຄົນ. ເມື່ອຍົນຖືກຍິງຕົກ, ອາເມລິກາດີດຈ້ອງອອກ ແລະ ຈະສົ່ງທີ່ຕັ້ງໃຫ້ແກ່ກອງບິນ. ເຮລິຄອບເຕີຈະປາກົດຕົວ ແລະ ມາຮັບເອົານັກບິນນັ້ນໄປທັນທີ. ແຕ່ວ່າປະຊາຊົນຫວຽດນາມກໍພະຍາຍາມຈັບເອົານັກບິນ. ຫຼາຍຄົນທີ່ຖືກຈັບເປັນສະເລີຍນັກບິນອາເມລິກາຈະບໍ່ຍອມຂາຍຄວາມລັບຕ່າງໆກ່ຽວກັບສູນບັນຊາການຂອງພວກເຂົາ, ແຕ່ວ່າການສອບສວນກໍມີໄປທຸກວັນ. ສະນັ້ນ, ນັກບິນອາເມລິກາທຸກຄົນກ່ອນບິນຕ້ອງໄດ້ທ່ອງຄວາມເວົ້າຂອງ ເປັນພາສາຫວຽດນາມວ່າ ຂ້ອຍເປັນນັກບິນອາເມລິກາ, ຖ້າພວກເຈົ້າຊ່ອຍຂ້ອຍ, ເຈົ້າຈະໄດ້ຮັບລາງວັນ. ເພາະວ່າໃຜກໍຮູ້ດີວ່ານັກບິນແມ່ນສິນຄ້າມີຊີວິດ, ເພາະວ່າການໂຄສະນາຕ່າງໆເພື່ອເອົາໄປລົງຂ່າວ, ແຕ່ຝ່າຍຕາເວັນຕົກໄດ້ຂຽນເລື່ອງສະເລີຍແບບໂຫດຮ້າຍທາລຸນວ່າຫວຽດນາມເຮັດຕໍ່ສະເລີຍຢ່າງໂຫດຮ້າຍປາດເຖື່ອນ, ແຕ່ໃນຄວາມເປັນຈິງຫວຽດນາມແມ່ນບໍ່ມີສິດແຕະຕ້ອງນັກບິນ ເຖິງມັນຊິພະຍາຍາມໂຕນໜີກໍຕາມ. ເພາະນີ້ຄືສິນຄ້າທີ່ມີຊີວິດ ແລະ ເປັນສິ່ງທີ່ອວດອ້າງແກ່ອົງການສື່ຕ່າງໆ, ແຕ່ວ່າສ່ວນຫຼາຍເຂົາຈະບໍ່ໃຫ້ຄົນໂຊວຽດເຂົ້າໄປໃກ້. ຂ້ອຍກໍບໍ່ເຄີຍຍິນວ່າມີໃຜເຂົ້າໄປຖາມເປັນພາສາຣັດເຊຍຈັກເທື່ອ, ເພາະວ່າຂ້ອຍກໍເຄີຍໄປຢືນຢູ່ຂ້າງໆພວກສະເລີຍທັງນັ້ນ. ຂ້ອຍເຫັນພວກເຂົາ, ຂ້ອຍກໍນັ່ງເບິ່ງພວກເຂົາ, ແຕ່ວ່າຄິດໄປຄິດມາ ຂ້ອຍກໍຄິດໄດ້ວ່າບໍ່ແມ່ນໜ້າທີ່ຂອງຂ້ອຍ, ສະນັ້ນຂ້ອຍກໍອອກໄປ. ທ້າຍປີ 1966 ຈາກສະຫະພາບໂຊວຽດ, ໜ່ວຍລູກສອນໄຟຂອງຫວຽດນາມໄດ້ເດີນທາງມາເຖິງປະເທດ. ພວກເຂົາຈະມາປ່ຽນແທນນາຍທະຫານໂຊວຽດທີ່ປະຈຳການຢູ່ໃນປ້ອມລູກສອນໄຟນັ້ນ. ແຕ່ວ່າຈະເຖິງຂັ້ນເປັນຊ່ຽວຊານຖືວ່າຍັງໄກຫຼາຍ, ເພາະວ່າພາຍໃຕ້ການສູ້ຮົບຂອງນາຍໂຊວຽດ ມາຊາເອບ ໃນປີໜຶ່ງຍິງຍົນຕົກ 23 ລຳ, ໃຊ້ລູກສອນໄປພຽງແຕ່ 40 ລູກ, ແຕ່ຫວຽດນາມຍິງໄດ້ພຽງແຕ່ຫ້າລຳ, ໃຊ້ລູກສອນໄຟໄປ 80 ລູກ. ແຕ່ເຖິງຢ່າງໃດກໍຕາມ, ອາເມລິກາກໍຮູ້ດີວ່າໜ່ວຍຕໍ່ຕ້ານອາກາດສະຍານຂອງຫວຽດນາມແມ່ນເຂົ້າໄປໃກ້ບໍ່ໄດ້ອີກແລ້ວ. ໃນໄລຍະ 10 ປີ, ອາເມລິກາເສຍຍົນຮົບໄປທັງໝົດ 4,500 ລຳ, ຊຶ່ງເທົ່າກັບເຄິ່ງໜຶ່ງຂອງຍົນອາເມລິກາທີ່ມີໃນຕອນນັ້ນ. ກອງທັບຫວຽດນາມໃນຕອນນັ້ນກໍແມ່ນໃຊ້ອາວຸດຂອງໂຊວຽດ 80 ເປີເຊັນ. ການສົ່ງແມ່ນໄດ້ສົ່ງຜ່ານປະເທດຈີນ, ແຕ່ເຊິ່ງຕອນນັ້ນຈີນແມ່ນໄດ້ເກີດການປະຕິວັດວັດທະນະທຳ. ຄວາມເຄັ່ງຕຶງລະຫວ່າງໂຊວຽດກັບຈີນແມ່ນມີຂຶ້ນ, ໂດຍສະເພາະແມ່ນຍຸດໂທປະກອນແມ່ນເວລາສົ່ງໄປໃຫ້ຫວຽດນາມຈະຖືກປຸ້ນຈາກປະຊາຊົນຈີນ ແລະ ກອງທັບຈີນ. ໃນຊາຍແດນຈີນມີສະຖານີມັງຊູ ທີ່ນັ້ນເຕັກນິກພວກເຮົາໄດ້ຜ່ານເຂົ້າໄປຫັ້ນ, ພວກເຮົາກໍໄດ້ຈັດມີການເວນຍາມ. ສຳລັບນັກວິທະຍາສະເພາະພວກເຮົາແມ່ນຖືວ່າອອກຈາກລົດໄຟບໍ່ໄດ້ ເພາະໄດ້ຍາມຢູ່ຫັ້ນເລີຍ, ເພາະພວກເຮົາບໍ່ຢາກໃຫ້ຖືກປຸ້ນເໝືອນຄັ້ງທີ່ຜ່ານມາ. ກັບຄົນຫວຽດນາມບາງຄັ້ງກໍບໍ່ໄດ້ຫວານຊື່ນດັ່ງທີ່ຄິດ. ບົນຖະໜົນເຄີຍມີຄົນໂຊວຽດຖືກປຸ້ນ, ເຂົາປຸ້ນເອົາຈົນໝົດ, ເອົາເກີບ, ເອົາເຄື່ອງນຸ່ງ, ເອົາທຸກຢ່າງທີ່ມີ. ແຕ່ໃນທີ່ສຸດຜູ້ດູແລພວກເຮົາຫ້າມໄປເດີນຖະໜົນ ແລະ ຍ່າງຕາມຖະໜົນຢູ່ໃນຫວຽດນາມອີກ. ແຕ່ພວກເຮົາກໍຍັງມີວິທີໄປ ຄືໄປເຊົ່າເອົາລົດແລ້ວກໍໄປເອງ. ແລ້ວວຽກແລ້ວ ກັບຄືນມາແລ້ວກໍສົ່ງລົດເຂົາ ແລ້ວກໍກັບຄືນຄ້າຍ. ແຕ່ສຳລັບກັບຜູ້ຍິງແລ້ວແຮ່ງມີບັນຫາ, ເພາະວ່າຜູ້ຍິງທີ່ພົວພັນກັບພວກເຮົາຈະຖືກສົ່ງໄປເຮັດວຽກຢູ່ຫ່າງໄກ, ຖືວ່າສົ່ງໄປບ່ອນທີ່ມີການຖິ້ມລະເບີດ. ທີ່ນັ້ນເໝືອນວ່າມັນເປັນຫຼັກການແຫ້ງ. ການພົວພັນກັບຜູ້ຍິງຖືວ່າເປັນສິ່ງຕ້ອງຫ້າມ, ເປັນກົດຫ້າມແຕ່ງງານກໍວ່າຊັ້ນແຫຼະ. ຜູ້ໃດຈະພົວພັນກັບຜູ້ຍິງຈະຕິດຄຸກ. 1966 ໄດ້ມີກົດຫ້າມປະຊາຊົນບໍ່ໃຫ້ພົວພັນກັບຊາວຕ່າງຊາດ ເຖິງຊິເປັນຊາດໃດກໍຕາມ. ຈາກ 26 ມາດຕາທີ່ສ້າງຂຶ້ນ ມີມາດຕາທີ 6 ແມ່ນໃຫ້ຍິງເປົ້າ. ພາຍໃຕ້ການຄຸ້ມຄອງຂອງໜ່ວຍຮັກສາຄວາມປອດໄພຂອງຫວຽດນາມ, ລວມທັງນາຍທະຫານໂຊວຽດ ແມ່ນໃຫ້ຕິດຕາມຢ່າງໃກ້ຊິດ, ຊຶ່ງບາງຄັ້ງພວກເຂົາໄດ້ຕິດເຄື່ອງດັກຟັງຢູ່ໃນໂຮງແຮມບ່ອນທີ່ພວກເຮົາຢູ່. ແລະ ສຳລັບລັດຖະບານແລ້ວກໍເລີ່ມມີການປະຕິເສດ ບໍ່ຢາກຈະຮັບສິ່ງຂອງຊ່ວຍເຫຼືອລ້າ, ແຕ່ກໍບອກວ່າພວກເຮົາບໍ່ມີເງິນ, ແຕ່ຢາກໄດ້ເຄື່ອງນັ້ນໃຫ້ຊ່ວຍເຮົາກ່ອນ. ເໝືອນກັບວ່າຈະມີການເກັງກຳໄລຢູ່ໃນລາຍການວັດຖຸອຸປະກອນດ້ານການທະຫານນີ້ແຫຼະ, ບອກວ່າຕ້ອງຊ່ວຍເຫຼືອເຮົາກ່ອນ, ພວກເຮົາສາມາດຊື້ໄດ້ ແຕ່ວ່າໃຫ້ແລ້ວສົງຄາມເສຍກ່ອນ. ແຕ່ສຳລັບປະເທດໂຊວຽດແລ້ວ ເຫັນຫວຽດນາມຄືຜົນປະໂຫຍດຈາກທ່າເຮືອ. ແຕ່ວ່າຫວຽດນາມກໍມີຄວາມບໍ່ໂປ່ງໃສປານໃດ, ເມື່ອເຮືອໂຊວຽດຈອດຢູ່ແລ້ວ ມັກຈະແກ່ເວລາ, ດຶງເວລາ, ເພາະວ່າຮູ້ດີວ່າຖ້າມີເຮືອຂອງໂຊວຽດຢູ່ທີ່ນັ້ນ, ອາເມລິກາຈະບໍ່ມາຖິ້ມລະເບີດ, ເພາະອາເມລິກາໄດ້ວາງຫຼັກການແລ້ວວ່າ ຫ້າມເດັດຂາດບໍ່ໃຫ້ຖິ້ມລະເບີດ ແລະ ຍິງເຮືອຂອງໂຊວຽດ. ຖ້າຜູ້ໃດເຮັດ, ຖືວ່າຜູ້ນັ້ນຈະຖືກຂຶ້ນສານຕັດສິນທາງການທະຫານຢູ່ທີ່ຫວຽດນາມເລີຍ. ມີຄັ້ງໜຶ່ງຫວຽດນາມໄດ້ສ້າງສະຖານະການຄືຍິງຍົນຮົບອາເມລິກາ, ເຮັດໃຫ້ມີການຕອບໂຕ້ຈາກຍົນຮົບ ແລະ ກໍເຮັດໃຫ້ທະຫານເຮົາເສຍຊີວິດຜູ້ໜຶ່ງ. ບາງຄັ້ງເຂົາກໍເອົາເຮືອພວກເຮົານີ້ໄປຫາບ່ອນທີ່ເຂົາຫ້າງມິນໄວ້ຫຼາຍໆ ເພື່ອກວດເບິ່ງ, ເພາະວ່າມີເຮືອເຮົາໄປແລ້ວ ອາເມລິກາຈະບໍ່ເຮັດຫຍັງ. ແຕ່ວ່າການຊ່ວຍເຫຼືອຂອງໂຊວຽດ ເຖິງຈະເປັນແນວໃດກໍຕາມ ຍັງມີມາຕະຫຼອດ. ວຽກງານສືບຂ່າວ ແມ່ນເປັນວຽກທີ່ຄວາມລັບສູງທີ່ສຸດສຳລັບພວກເຮົາ, ເພາະວ່າສະໄໝນັ້ນພວກເຮົາໄດ້ສືບຂ່າວແລ້ວກໍສົ່ງໃຫ້ອັນໂດຣປົບຢູ່ທີ່ມົສກູ. ຄວາມລັບຂອງພວກເຮົາອີກຢ່າງໜຶ່ງ ຄືພວກເຮົາຈະສືບຮູ້ວ່າຍົນອາເມລິກາຈະມາຖິ້ມເວລາໃດ ຢູ່ທີ່ໃດ ແລ້ວພວກເຮົາຈະບອກກອງທັບຫວຽດນາມໃຫ້ຍ້າຍຈາກສະຖານທີ່ນັ້ນທັນທີ ເພື່ອຫຼີກເວັ້ນຈາກອັນຕະລາຍ, ຈົນອາເມລິກາງຶດວ່າເປັນຫຍັງການຖິ້ມບົມ 52 ທະຫານຫວຽດນາມຈຶ່ງບໍ່ມີຜົນເສຍຫາຍ. ນີ້ຄືໜຶ່ງຄວາມລັບຂອງໂຊວຽດ. ໃນທຸກໆການບິນຂອງ B-52 ພວກເຮົາຈະຮູ້ກ່ອນໝູ່ໝົດ, ເພາະມີສາຍຂ່າວຂອງພວກເຮົາຢູ່ທີ່ເກາະກວມ ຈະລາຍງານເຂົ້າມາບອກວ່າຈະມີຈັກລຳບິນຂຶ້ນໄປທາງຫວຽດນາມ ແລະ ຈະໄປຖິ້ມຈຸດໃດ. ສະນັ້ນພວກເຮົາຈຶ່ງຄ່ອຍລາຍງານໃຫ້ຫວຽດນາມໃຫ້ຮັບຮູ້ ແລະ ກະຍ້າຍຈາກຈຸດດັ່ງກ່າວນັ້ນ ເພື່ອບໍ່ໃຫ້ຖືກລະເບີດ. ທ່ານລັດຖະມົນຕີເຄີຍເຂົ້າມາຫາຂ້ອຍ ແລ້ວກໍບອກວ່າ ໂອ້ ພວກເຈົ້າຊ່ວຍຊີວິດຂອງຄົນໄດ້ຫຼາຍ. ທີ່ຫ້າໜ່ວຍຍົນຖິ້ມທຸກວັນ, ໂດຍສະເພາະໃຈກາງເມືອງ, ເຂົາຈະທຳລາຍຫົນທາງ. ການບິນທຳລາຍຄັ້ງທຳອິດ ຢູ່ໃນນະຄອນຫຼວງຮ່າໂນ້ຍ ແມ່ນໃກ້ສະຖານທູດໂຊວຽດ. 3-4 ວັນ ພວກເຮົາກໍຈັດເຮັດວັນເສົາແດງ ອະນາໄມບ່ອນຂຸມຫຼົບໄພຕ່າງໆ ອ້ອມຮອບອາຄານບ່ອນພວກເຮົາຢູ່ຫັ້ນແຫຼະ. ເຖິງຊິມີຄວາມຫຍຸ້ງຍາກ ແຕ່ພວກເຮົາກໍບໍ່ຖອຍ, ບອກວ່າບໍ່ເປັນຫຍັງດອກ. ຂຸມຫຼົບໄພມີ ແຕ່ພວກເຮົາບໍ່ເຂົ້າ ເພາະພວກເຮົາຮູ້ວ່າມັນຄືເກົ່າ, ເຂົ້າໄປກໍບໍ່ມີບັນຫາ. ຮູ້ບໍ່ວ່າຢູ່ໃນຂຸມຫຼົບໄພມັນເປັນແນວໃດ? ເປັນຫຍັງພວກເຮົາຈຶ່ງບໍ່ເຂົ້າ? ເພາະມັນໂຕຍຸງມີແຕ່ໂຕໃຫຍ່ໆ ແລະກໍຫຼາຍອີກຢູ່ໃນຂຸມຫຼົບໄພຫັ້ນ. ມັນມີ ເຊື້ອຂອງໄຂ້ມາເລເລຍ ຊຶ່ງມັນຈະເຂົ້າໄປໃນສະໝອງ. ຮູ້ບໍ່ວ່າພວກເຮົານີ້ຢ້ານຍຸງຫັ້ນຫຼາຍກວ່າຢ້ານລູກບົມຂອງອາເມລິກາ. ຄົນຣັດເຊຍເປັນແນວນັ້ນ, ກໍມີຜູ້ສັງເກດການກະທຳຂອງຣັດເຊຍ. ມີໜັງສືພິມໂປໂລຍໄດ້ອອກຫົວຂໍ້ກ່ຽວກັບສົງຄາມຫວຽດນາມວ່າ ນັກໜັງສືພິມຣັດເຊຍແມ່ນບໍ່ມີລະບຽບວິໄນສຸດໆ. ໃນເວລາມີການຖິ້ມລະເບີດ ຫຼື ສຽງເຕືອນຕ່າງໆ, ພວກເຂົາບໍ່ຍອມລົງໄປໃນຂຸມຫຼົບໄພ, ບໍ່ເຄີຍສວມໝວກ, ບໍ່ເຄີຍໃສ່ໜ້າກາກກັນພິດ. ເຂົາບໍ່ສົນໃຈຄວາມຕາຍ, ເໝືອນກັບພວກເຂົາລຶ້ງນີ້ແຫຼະ. ກໍເປັນຕາເຫຼືອເຊື່ອ, ໃນນະຄອນຮ່າໂນ້ຍ ໂຊວຽດບໍ່ມີໃຜຕາຍຍ້ອນລູກບົມ. ມີອາຄານສອງຊັ້ນທີ່ພັງທະລາຍລົງມາ, ຊຶ່ງຢູ່ບ່ອນນັ້ນແມ່ນນາຍທະຫານໂຊວຽດ, ຊຶ່ງເປັນວິລະຊົນໂຊວຽດສະໄໝສົງຄາມໂລກຄັ້ງທີສອງ. ລາວກຳລັງແຖໜວດຢູ່, ລູກສະໄລຫັ້ນໄດ້ເຂົ້າມາ ແລ້ວກໍລະເບີດຂຶ້ນ. ໃນຕອນນັ້ນລາວພໍດີຍ່າງອອກໄປລະບຽງເພື່ອໄປເບິ່ງ, ກໍເຮັດໃຫ້ບໍ່ເປັນຫຍັງ ແລະ ຢູ່ຊັ້ນລຸ່ມອີກກໍມີສາມຄົນຢູ່, ແຕ່ໂຊກດີບໍ່ມີໃຜເປັນຫຍັງ. ຫວຽດນາມພ້ອມທີ່ຈະສູ້ຮົບຈົນເຫຼືອທະຫານຄົນສຸດທ້າຍ. ສະນັ້ນ ຄວາມຕາຍໄດ້ສ້າງໃຫ້ຈິດໃຈເຂັ້ມແຂງ ແລະ ເປັນອັນຕະລາຍແກ່ອີກຝ່າຍຢ່າງອາເມລິກາຮູ້ດີ. ສະຫະພາບໂຊວຽດກາຍເປັນຜູ້ມີອິດທິພົນໃນການປ່ຽນແປງສົງຄາມ ໃນການເຈລະຈາສະຫງົບເສິກ. ອາເລັກຊານເດີ ໂບວິງ ຊຶ່ງເປັນຜູ້ທີ່ໄດ້ໄປຫວຽດນາມເໜືອໃນນາມຜູ້ແທນໂຊວຽດ ໄດ້ເລົ່າວ່າ ຄົນທັງຫຼາຍບອກວ່າໂຊວຽດສູ້ຮົບກັບອາເມລິກາ, ສະນັ້ນຄວນພະຍາຍາມເຈລະຈາເລື່ອງການເຄື່ອນໄຫວທາງການທະຫານ ເພາະຈະມີຄົນຕາຍຫຼາຍ, ມີການເສຍເລືອດເນື້ອເພາະການສູ້ຮົບນີ້. ເລີ່ມປີ 1970 ອາເມລິກາເອງເລີ່ມຄັດຄ້ານລັດຖະບານໃຫ້ຍຸຕິສົງຄາມຫວຽດນາມ ແລະ ຖອນທະຫານອອກຈາກຫວຽດນາມ. ທະຫານອາເມລິກາຕາຍໃນສົງຄາມຢ່າງຫຼວງຫຼາຍ. ຂະບວນການຕໍ່ຕ້ານໃນສະຫະລັດນັບມື້ນັບແຂງແຮງ. ການຕໍ່ສູ້ຢູ່ໃນຫວຽດນາມ ບໍ່ຮູ້ວ່າຕໍ່ສູ້ໄປເພື່ອຫຍັງ, ບໍ່ມີຄວາມໝາຍຫຍັງ. ຂະບວນການຕໍ່ສູ້ຂອງບັນດານັກຮົບຜ່ານເສິກຢູ່ຫວຽດນາມໄດ້ເລີ່ມແຮງຂຶ້ນ. ນິກສັນບາງຄັ້ງກໍສັ່ງໃຫ້ຢຸດຖິ້ມລະເບີດ, ບາງຄັ້ງກໍສັ່ງໃຫ້ເປີດການຖິ້ມລະເບີດໃໝ່ ເໝືອນກັບຄົນບ້າ. ຍົນຮົບຖິ້ມລະເບີດໃໝ່ທຸກວັນ, ແຕ່ແຜ່ນດິນອິນໂດຈີນ, ລາວ, ຫວຽດນາມ ເສຍຫາຍບໍ່ໜ້ອຍ, ແຕ່ບໍ່ເຄີຍຖອຍໃນການສູ້ຮົບແມ້ແຕ່ກ້າວດຽວ. ລັດຖະມົນຕີຕ່າງປະເທດອາເມລິກາໄດ້ເຮັດໜັງສືພິເສດມາວ່າ ເພື່ອປັບປ່ຽນສະຖານະການຢູ່ໃນຂົງເຂດນີ້ ແລະ ກໍບອກວ່າ ພວກເຮົາຢາກອອກຈາກອິນໂດຈີນ, ແຕ່ບໍ່ຢາກອອກແບບອັບອາຍຂາຍໜ້າ. ຖ້າວ່າໂຊວຽດໃຫ້ຄຳໝັ້ນສັນຍາວ່າຈະບໍ່ບຸກຕີພວກເຮົາ, ພວກເຮົາຈະຖອນອອກແບບສະຫງົບໆທີ່ສຸດ, ຈະຢຸດການຖິ້ມລະເບີດທັງໝົດຢູ່ໃນອິນໂດຈີນ. ໃນວັນນັ້ນເອງ, ຂ້າພະເຈົ້າໄດ້ສົ່ງຄຳເວົ້າດັ່ງກ່າວຫາເບຣຊເນບ. ສົງຄາມອາເມລິກາໃນອິນໂດຈີນຖືວ່າສິ້ນສຸດ. ຖ້າວ່າສືບຕໍ່ຄົງເປັນສົງຄາມໂລກຄັ້ງທີສາມແນ່ນອນ. ໃນມົສກູ, ປະທານາທິບໍດີໃໝ່ ນິກສັນ ໄດ້ເຮັດບາດກ້າວທີ່ສຳຄັນສຳລັບອາເມລິກາ ແລະ ສຳລັບໂຊວຽດ. ຕອນນີ້ມີຄຳຖາມວ່າ ເປັນຫຍັງສົງຄາມທີ່ອິນໂດຈີນຈະຕ້ອງມາເຊັນທີ່ມົສກູ? ແຕ່ເບຣຊເນບບອກວ່າບໍ່ເປັນຫຍັງ, ມັນເປັນເລື່ອງທຳມະດາ, ຖືວ່າສຳເລັດລົງດ້ວຍດີທັງໝົດ. ໃນທີ່ສຸດ 1973 ທີ່ປາຣີ ໄດ້ມີການລົງນາມລະຫວ່າງຮ່າໂນ້ຍ ແລະ ວໍຊິງຕັນ ໃນການຍຸຕິສົງຄາມ ແລະ ອາເມລິກາຈະໄດ້ຖອນທະຫານທັງໝົດອອກຈາກຫວຽດນາມ. ກອງທັບທີ່ທັນສະໄໝທີ່ສຸດໃນໂລກໄດ້ຍອມຮັບຄວາມປະລາໄຊ 60,000 ທະຫານທີ່ຕາຍໃນສົງຄາມ ແລະ ແສນກວ່າຕ້ອງພິການ. ອາເມລິກາເສຍເງິນໃນການສູ້ຮົບເກືອບ 300 ຕື້ໂດລາ, ສ່ວນສະຫະພາບໂຊວຽດກໍແມ່ນປະມານມື້ລະ 2 ລ້ານໂດລາໃນໄລຍະ 9 ປີ. ຖ້າບໍ່ມີການຊ່ວຍເຫຼືອຂອງສະຫະພາບໂຊວຽດ, ໝາຍຄວາມວ່າຫວຽດນາມຈະບໍ່ມີອີກ, ຈະເປັນປະເທດອື່ນຕໍ່ໄປ. ເພາະວ່າການໂຈມຕີທາງອາກາດຂອງອາເມລິກາບອກວ່າຈະໃຫ້ 2 ເດືອນເທົ່ານັ້ນ. ພວກເຮົາຮ່ວມສູ້ຮົບຄຽງບ່າຄຽງໄຫຼ່ກັບຫວຽດນາມ, ເຊິ່ງເຂົາກໍເອີ້ນເຮົາວ່າຕາວາຣິດ, ຂ້ອຍກໍເອີ້ນເຂົາວ່າດົງຈິ. ພວກເຮົາຢູ່ທີ່ນັ້ນເໝືອນຄອບຄົວດຽວກັນ, ຢູ່ໃນສະພາບດຽວກັນ, ບໍ່ມີການແຍກຊັ້ນວັນນະ. ໃນໜ່ວຍຂອງພວກເຮົາເວົ້າໄດ້ວ່າເປັນທະຫານພັນທະສາກົນອີ່ຫຼີ. ໃຜກໍຕາມທີ່ລົງເຮັດວຽກຢູ່ຫວຽດນາມ, ສູ້ຮົບຈົນໄດ້ໄຊຊະນະໃນສົງຄາມນັ້ນ, ພວກເຂົາບໍ່ໄດ້ມີຫຍັງທັງໝົດ. ແມ່ນແຕ່ຊື່ສຽງກໍບໍ່ໄດ້ບອກວ່າເປັນທະຫານຜ່ານເສິກຢູ່ຫວຽດນາມ, ແຕ່ຝ່າຍຫວຽດນາມຖືວ່າເປັນສະຫາຍຮ່ວມສະໜາມຮົບ. ແຕ່ລະປີພວກເຂົາຈະໂຮມກັນສະຫຼອງໃນວັນທີ 5 ເດືອນ 8 ເພື່ອຈົດຈຳເຫດການດັ່ງກ່າວທີ່ຜ່ານໄປໃນສົງຄາມນັ້ນ. ແຕ່ລະປີ ດຽວນີ້ຍັງເຫຼືອໜ້ອຍລົງ, ໜ້ອຍລົງ ແລະ ຕອນນີ້ກໍມີໜ້ອຍຄົນແລ້ວທີ່ຍັງຈົດຈຳວ່າ ເມື່ອ 40 50 ປີຄືນຫຼັງນັ້ນ, ເມື່ອກ່ອນຈະເກີດສົງຄາມ 1,000 ກວ່າກິໂລແມັດຫ່າງຈາກແຜ່ນດິນໂຊວຽດ. ສົງຄາມມີການຖິ້ມລະເບີດທັງໝົດຢູ່ໃນຫັ້ນແມ່ນ 7 ລ້ານໂຕນໃນແຜ່ນດິນຫວຽດນາມ ແລະ 70 ລ້ານແມັດກ້ອນທາດເບື່ອທີ່ອາເມລິກາໄດ້ໂຮຍໃສ່ ແລະ ການໃຊ້ອາວຸດແມ່ນຫຼາຍກວ່າສົງຄາມໂລກຄັ້ງທີສອງ ສອງເທົ່າ.